ນີ້ຄືຄວາມດີໃຈຂອງກູ້ໄພໄທ ທີ່ເຫັນຄົນອອກມາຈາກຖ້ຳໄດ້ປອດໄພເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວພີ່ນ້ອງ. ພີ່ນ້ອງຄົງຊິໄດ້ຕິດຕາມນຳກັນເນາະ ເລື່ອງລາວທີ່ຄົນລາວຕິດຢູ່ໃນຖ້ຳ ແລ້ວກະມີກູ້ໄພທາງໄທກັບລາວເຮົາປະສານກັນເນາະ. ຫຼັກໆເລີຍກະທາງກູ້ໄພໄທເນາະ ທີ່ເພິ່ນເສຍສະຫຼະເນາະພີ່ນ້ອງເນາະ ມາຊ່ອຍເຫຼືອຈົນຄົນລາວທີ່ຕິດຢູ່ໃນຖ້ຳເຈັດຄົນນັ້ນ ອອກມາໄດ້ລະຫ້າຄົນພີ່ນ້ອງເອີຍ. ນີ້ຄືຄວາມດີໃຈ ແລະກະຄວາມ ປື້ມປີຕິເນາະ ຂອງຄົນລາວເຮົາເບິດປະເທດແຫຼະພີ່ນ້ອງ ທີ່ເຫັນຄົນໄທທີ່ເພິ່ນເກັ່ງ ແລ້ວເພິ່ນເສຍສະຫຼະມາຊ່ອຍເຮົານີ້ ບໍ່ມີຄຳວ່າທໍ້ເນາະພີ່ນ້ອງເນາະ. ຊ່ອຍອອກມາໃຫ້ໄດ້ເນາະພີ່ນ້ອງເນາະ. ກະຄົນທີ່ຕິດຢູ່ໃນຖ້ຳກໍຄືໃຈສູ້ແຮງເນາະພີ່ນ້ອງເນາະ ທີ່ເຮົາໄດ້ຕິດຕາມ ແລ້ວກະເບິ່ງບົດສຳພາດເນາະ. ຄົນທີ່ເຂົາເຈົ້າຕິດຢູ່ໃນຖ້ຳນະພີ່ນ້ອງ ເປັນຫຍັງເຂົາເຈົ້າຄືລອດມາໄດ້ຮອດຊຸມື້ນີ້ເນາະພີ່ນ້ອງເນາະ. ເພິ່ນກິນຢູ່ແນວໃດ ເວົ້າຈັ່ງຊີ້ຊະເນາະ ເພິ່ນກິນອີ່ຫຍັງຢູ່ໃນຫັ້ນນະ ຄືອົດໄດ້ຂະໜາດນີ້ນະພີ່ນ້ອງເນາະ. ຫ້າຄົນນັ້ນເນາະ ທີ່ເຂົາເຈົ້າໃຫ້ບົດສຳພາດ ພີ່ນ້ອງເຫັນອັນນັ້ນບໍ່? ເຫັນແນວຮ່ອນທ້ອງບໍ່? ທີ່ເປັນຄືກະໂຕກຫັ້ນນະ ເປັນຄືກະບຽນກະໂຕກຫັ້ນ ທີ່ເຂົາຮ່ອນທ້ອງນະພີ່ນ້ອງ ມັນເປັນໄມ້ເນາະ. ເພິ່ນວ່າເພິ່ນກິນອັນນັ້ນແຫຼະພີ່ນ້ອງ ກິນໄມ້ອັນນັ້ນແຫຼະ ເພື່ອປະທັງຊີວິດ ໃຫ້ມັນພົ້ນມືໄປ. ຢູ່ໃນຫັ້ນມັນກໍບໍ່ຮູ້ດອກວ່າຊິ ຕອນນີ້ເປັນເວລາຈັກໂມງ ເຮົາບໍ່ຮູ້ເນາະພີ່ນ້ອງເນາະ ຢູ່ໃນຖ້ຳ ບໍ່ຮູ້ດອກວ່າເປັນເວລາຄ່ຳຫຼືມືດເນາະພີ່ນ້ອງເນາະ. ແຈ້ງຫຼືສະຫວ່າງ ເຮົາບໍ່ຮູ້ດອກຢູ່ໃນຫັ້ນນະ ມີແຕ່ຈົດຈ້ອງລໍຄອຍຄົນທີ່ຈະເຂົ້າໄປຊ່ອຍ. ແຕ່ເຮົາຍັງດີພີ່ນ້ອງ ທີ່ຍັງເປັນເພື່ອນບ້ານກັບປະເທດໄທ ແລະກະເຫັນຄົນໄທເກັ່ງໆ ທີ່ເພິ່ນເຂົ້າມາຊ່ອຍ ຄືໜ່ວຍງານອາສາກູ້ໄພທາງຝັ່ງໄທເນາະພີ່ນ້ອງເນາະ ທີ່ເພິ່ນກ້າບຸກນ້ຳ ລຸຍໄປຊ່ອຍເນາະ ບັກຫຼາຍຮ້ອຍເມດເດ້ພີ່ນ້ອງເອີຍ ມັນບໍ່ແມ່ນຕື້ນໆ. ແລ້ວອຸປະສັກກໍຄືຖະໜົນຫົນທາງ ການສັນຈອນ ຂົນ ທີ່ວ່າເຄື່ອງດູດນ້ຳເນາະ ຕອນແລກໆນີ້ ເພາະວ່າມັນຢູ່ເທິງພູເດ້ພີ່ນ້ອງ ຢູ່ເທິງພູນີ້ຄືມັນ ອຸປະກອນພວກນີ້ມັນ ເພື່ອມັນຊິຂຶ້ນໄປໄດ້ ນອກຈາກເຮັດທາງເຮັດຖະໜົນຂຶ້ນໄປຕາມຊ່ອງພູເນາະພີ່ນ້ອງເນາະ ທີ່ວ່າມັນຂຶ້ນໄປໄດ້. ອັນນີ້ຄືຄວາມຍາກການຊ່ວຍເຫຼືອ ແຕ່ວ່າເຈົ້າໜ້າທີ່ໄທ ແລະກະທ່ານເຈົ້າເມືອງເຈົ້າແຂວງເນາະ ເພິ່ນກະ ໂອ້ຍ ຈະແມ່ນສຸດຍອດຫຼາຍພີ່ນ້ອງ ຈະແມ່ນເພິ່ນຢາກຊ່ອຍຄົນທີ່ຕິດຢູ່ໃນຖ້ຳ ກໍຄືນ້ຳຈິດນ້ຳໃຈເຮົາມັນເອື້ອໜູນກັນນະພີ່ນ້ອງ. ຖ້າວ່າທາງນີ້ສັ່ງ ຄືວ່າທາງໄທເພິ່ນສັ່ງເຮັດໃຫ້ຂ້ອຍດູແບບນີ້ ເພື່ອອຳນວຍຄວາມສະດວກໃຫ້ໃນການຂົນສົ່ງພວກເຄື່ອງດື່ມ ພວກນ້ຳພວກໃນທີ່ສຳຄັນ ພວກແນວຢູ່ແນວກິນ ແລະກະອຸປະກອນທີ່ຈະເຂົ້າໄປ ໜຶ່ງ ສັນຍານອິນເຕີເນັດເນາະ ທີ່ຈະໃຊ້ໃນສິ່ງສຳຄັນເລີຍ ເພາະວ່າເຮົາຕ້ອງສະແກນທາງລົງເນາະພີ່ນ້ອງເນາະ ສະແກນໜ່ວຍພູໜ່ວຍຜານະ ວ່າມັນມີທາງລາດຊັນ ຄວາມເລິກຄວາມຕື້ນໜ້ອຍຫຼາຍສ່ຳໃດ. ນີ້ຄືຄວາມທີ່ເພິ່ນອຳນວຍຄວາມສະດວກໃຫ້ທາງເຈົ້າໜ້າທີ່ໄທ ທາງເຈົ້າເມືອງເຈົ້າແຂວງເພິ່ນກໍໄດ້ເນາະພີ່ນ້ອງ ເຮົາຈະໄດ້ເຫັນ ແລ້ວກໍຕິດຕາມ ແລ້ວເພິ່ນກໍລົງພື້ນທີ່ໄປເບິ່ງ ໄປຊ່ວຍເຫຼືອ ໃຫ້ກຳລັງໃຈທາງເຈົ້າໜ້າທີ່ທາງໄທນຳເນາະພີ່ນ້ອງເນາະ. ແລ້ວເຈົ້າໜ້າທີ່ໄທເພິ່ນກໍ ໂອ້ ເຮັດເຕັມທີ່ຫຼາຍ ນີ້ແຫຼະຄື ໂອ້ ມັກຫຼາຍພີ່ນ້ອງ ຄືຄວາມກ້າຂອງເພິ່ນນະນະ ຄວາມກ້າຂອງຄົນໄທທີ່ເພິ່ນກ້າ ກ້າຈິງໆແຫຼະ ໃຜຊິເອົາຊີວິດເຈົ້າຂອງໄປສ່ຽງເນາະພີ່ນ້ອງເນາະ ຍ້ອນວ່າຄວາມຮັກແພງກັນ ຄົນໄທຄົນລາວເຮົາ. ບາງຄົນຖ້າວ່າຄິດໃສ່ຕົວເອງ ໂອ້ຍ ບໍ່ກ້າລົງດອກ ບໍ່ໄດ້ວ່າແລ້ວນະເນາະພີ່ນ້ອງເນາະ ຖ້າວ່າຄິດໃສ່ແຕ່ເຈົ້າຂອງ ອັນນີ້ເພິ່ນຄືອາສາຢາກຊ່ວຍເຫຼືອຈິງໆເນາະພີ່ນ້ອງເນາະ ເພິ່ນເຖິງກ້າລົງ. ແລ້ວກະເຄື່ອງທີ່ເອົາລົງໄປກໍຄືພວກຖັງອອກຊິເຈນ ກໍຄືເພິ່ນ ຂອງເພິ່ນດີເນາະພີ່ນ້ອງເນາະ. ແລ້ວກໍບອກກ້ອງວ່າອຸປະສັກນີ້ຄືເປັນຕາຢ້ານແຮງ ຍ້ອນທາງມັນແຄບພີ່ນ້ອງ ຊ່ອງທາງລົງນະມັນແຄບຊາ ບອກກ້ອງເຫັນໃນຄລິບວິດີໂອເນາະ ໄດ້ຕິດຕາມເບິ່ງເນາະພີ່ນ້ອງເນາະ ທີ່ເຂົາເຈົ້າເອົາລົງໃນຕາມສື່ໂຊຊຽວເນາະພີ່ນ້ອງເນາະ ຄືມັນແຄບແຮງ ແຄບຈົນແບບ ໂອ້ ບໍ່ຄິດວ່າຄົນເຂົ້າໄປໄດ້ຫັ້ນນະ ບໍ່ຄິດວ່າຄົນເຂົ້າໄປໄດ້. ຄັນວ່າຄິດໃສ່ພາບລວມໆ ຕາມບ້ານຕາມເມືອງເຮົານີ້ ກໍຄືທາງເຂົ້າທໍ່ 10 ເຊັນ 10 ເຊັນ ສົມມຸດນະ ຖ້າເຮົາເບິ່ງໃນກ້ອງນີ້ຄືທໍ່ 10 ເຊັນ ແຕ່ວ່າຄວາມເປັນຈິງອາດຊິໃຫຍ່ກວ່າຫັ້ນຢູ່ດອກ ພີ່ນ້ອງເນາະ ອາດຊິປະມານ 20-30 ເຊັນເນາະ ພີ່ນ້ອງເນາະ ສ່ຳໂຕຄົນເຂົ້າໄດ້ຫັ້ນແຫຼະເນາະ ພີ່ນ້ອງເນາະ. ຄົນທີ່ເພິ່ນເຂົ້າໄປກໍຄື ໂອ້ຍ ກໍຄືເພິ່ນເຂົ້າໄປໄດ້ແນວໃດຫັ້ນນະ ຕອນນັ້ນອາດຊິ ທາງມັນອາດຊິກວ້າງກວ່ານີ້ເນາະ ພີ່ນ້ອງເນາະ ເພື່ອເຂົາຈະເຈາະ ເພື່ອເຂົາລົງໄປ. ອັນນີ້ສ່ຳນີ້ກໍດີໃຈແລ້ວພີ່ນ້ອງ ໄດ້ລຸ້ນມານຳກັນຫຼາຍມື້ແລ້ວ ເຮົາກໍໄດ້ແຄ່ເອົາກຳລັງໃຈຊ່ອຍ ເພາະວ່າເຮົາຢູ່ໄກແຮງ ຈະໄປຊ່ອຍເພິ່ນເນາະ ພີ່ນ້ອງເນາະ. ຄັນວ່າໄປຊ່ອຍກໍບໍ່ຮູ້ຈັກຊິໄປຊ່ອຍແນວໃດ ຄືປະຊາຊົນຄືເຮົານີ້ ມີແຕ່ເອົາໃຈຊ່ອຍເຈົ້າໜ້າທີ່ທາງຝັ່ງໄທຝັ່ງລາວເຮົາແຫຼະ ທີ່ເພິ່ນສະໜັບສະໜູນກັນ ຈັບມືກັນຊ່ອຍເຫຼືອ ເພື່ອຢາກໃຫ້ຄົນອອກມາ. ແຕ່ວ່າສອງຄົນນັ້ນນະ ບ່າວກ້ອງບໍ່ຮູ້ວ່າຊິເປັນຊະຕາກຳແນວໃດເນາະ ພີ່ນ້ອງເນາະ ເພາະວ່າກໍຫຼາຍມື້ແລ້ວເນາະ ພີ່ນ້ອງເນາະ ວ່າບໍ່ຮູ້ວ່າເພິ່ນຊິກິນຢູ່ແນວໃດ ກິນຢູ່ແນວໃດ ບ່າວກ້ອງກໍບໍ່ຮູ້ເລີຍວ່າ ນ້ຳນະມັນຊິທັບຖົມລົງໜ້ອຍຫຼາຍສ່ຳໃດ ເພາະວ່າກໍຍັງອີກເລິກ ເລິກຢູ່ນະ ພີ່ນ້ອງເນາະ. ຖ້າບ່າວກ້ອງຟັງບົດສຳພາດ ຍັງເຫຼືອອີກ 500 ເມັດ ຄົນທີ່ລົງໄປນະ ສອງຄົນນັ້ນ ຍັງທາງລົງໄປນະ 500 ເມັດເນາະ ພີ່ນ້ອງເນາະ. ບໍ່ຮູ້ວ່າຊິເປັນແນວໃດ 500 ເມັດເນາະ ພີ່ນ້ອງເນາະ. ແຕ່ກໍເອົາໃຈສູ້ຊ່ວຍກັນ ຄືວ່າເຈົ້າໜ້າທີ່ໄທເພິ່ນກໍຊ່ອຍເຕັມທີ່ແລ້ວພີ່ນ້ອງ. ດີໃຈແລ້ວອອກມາຫ້າຄົນນີ້ພີ່ນ້ອງເອີຍ ດີໃຈແລ້ວອອກມາຫ້າຄົນນີ້ ທາງຄອບຄົວກໍ ໂອ້ຍ ພີ່ນ້ອງເອີຍ ດີໃຈແຮງ ດີໃຈແຮງ ກໍບໍ່ຄິດບໍ່ຝັນວ່າເພິ່ນຈະອອກມາໄດ້ຫັ້ນນະ ພີ່ນ້ອງເອີຍ. ຜູ້ໃດກໍບໍ່ຄິດບໍ່ຝັນ ຄຳວ່າໄປເພິ່ງຜີເພິ່ງສາງ ສົມມຸດນະ ໄປເພິ່ງສິ່ງສັກສິດ ກໍບໍ່ລົບຫຼູ່ເພິ່ນດອກ ພີ່ນ້ອງເອີຍ ກໍບໍ່ລົບຫຼູ່ເພິ່ນດອກ. ສົມມຸດວ່າໄປບະໄປບົນ ໂອ້ຍ ໃຫ້ລອດອອກມາ ໃຫ້ນ້ຳບົກນ້ຳລົດ ອັນນີ້ຄົງຊິຍາກແດ່ເນາະ ພີ່ນ້ອງເນາະ ຖ້າວ່າໄປເພິ່ງໃນຈຸດໆນີ້. ແຕ່ວ່າເຮົາບໍ່ລົບຫຼູ່ດອກພີ່ນ້ອງ ບໍ່ລົບຫຼູ່ດອກ ແຕ່ວ່າຫາກຈະເພິ່ງວິທະຍາສາດ ຄືທາງກູ້ໄພ ແລະກະທາງຜູ້ຊ່ຽວຊານເພິ່ນມາເນາະ ພີ່ນ້ອງເນາະ. ກໍຄືເພິ່ນມາຫັ້ນແຫຼະ ເພິ່ນກໍດູດນ້ຳກ່ອນ ເພິ່ນຫາເຄື່ອງດູດນ້ຳ ເຄື່ອງປັ່ນໄຟ ເພື່ອອຳນວຍຄວາມສະດວກຕ່າງໆນານານີ້ ສຳຄັນເລີຍແຫຼະເນາະ ພີ່ນ້ອງເນາະ. ເພາະວ່ານ້ຳຖ້ວມຍ້ອນຝົນຕົກເນາະ ພີ່ນ້ອງເນາະ. ແຕ່ວ່າບັດຕານີ້ ເຮົາຊິເອົາເຄື່ອງດູດນ້ຳຂຶ້ນໄປພູໄດ້ແນວໃດຫັ້ນນະ ຕອນແລກໆນະ. ໂອ້ ບອກກ່ອນວ່າເຂົາເຈົ້າເກັ່ງແຮງໃດ ທີ່ເພິ່ນຄິດລອບຄອບ ແລ້ວກໍສະເລ່ຍທາງຂຶ້ນທາງລົງ. ຖ້າເຮົາເບິ່ງນີ້ ທາງລົງນີ້ຊັນຄືສອກນີ້ພີ່ນ້ອງ ທາງລົງທາງຂຶ້ນຊັນຄືສອກນີ້ ຊິຂຶ້ນລົງໄປໄດ້ແນວໃດເນາະ ພີ່ນ້ອງເນາະ. ແຕ່ວ່າເພິ່ນກໍເກັ່ງຄັກເກັ່ງແນ່ຫັ້ນແຫຼະ ສົມກັບທີ່ເຮົາລໍຄອຍ ສົມກັບທີ່ເຮົາຄາດຫວັງເນາະ ຄາດຫວັງບໍ່ຜິດຫວັງເນາະ ພີ່ນ້ອງເນາະ ກັບຄົນໄທເນາະ ພີ່ນ້ອງເນາະ. ຄືເພິ່ນເກັ່ງ ກໍຄືເພິ່ນມີປະສົບການ ໂອ້ ຫຼາຍສິບປີແຫຼະພີ່ນ້ອງເອີຍ ທາງເຈົ້າໜ້າທີ່ເພິ່ນກໍໄດ້ເນາະ. ໃຄແນ່ກໍເພິ່ນກໍເປັນຄົນອີສານ ຄົນໄທແດ່ເນາະ ພີ່ນ້ອງເນາະ ທີ່ອັນໜຶ່ງກໍສື່ສານກັນເຂົ້າໃຈງ່າຍຢູ່ພີ່ນ້ອງເອີຍ. ອັນນີ້ແຫຼະສິ່ງສຳຄັນເນາະ ແລະການຢູ່ການກິນເນາະ ກໍຄືທາງເຈົ້າໜ້າທີ່ບ້ານເຮົາ ແລ້ວກະທາງຢູທູບເບີບໍ ຫຼືອິນຟູບໍເນາະ ເຈ້ໜອມ ບ່າວຕຽງທອງ ຫຼືຄົນອື່ນໆທີ່ບໍ່ໄດ້ເອີ່ຍຊື່ນະພີ່ນ້ອງ ທີ່ບ່າວກ້ອງບໍ່ໄດ້ນຳສະເໜີໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ຄືຄົນທີ່ເພິ່ນໄປຊັບພອດຊ່ວຍເຫຼືອນ້ຳໃນຕ່າງໆນານາ ເຄື່ອງຂອງອາຫານແຫ້ງທີ່ຈຳເປັນຕ້ອງໄດ້ໃຊ້ເນາະ ພີ່ນ້ອງເນາະ. ແລ້ວກະມີຄົນທີ່ບໍລິຈາກ ແລະຄົນທີ່ເຂົ້າໄປເປັນສື່ກາງເນາະ ພີ່ນ້ອງເນາະ ໄປມອບເງິນໃຫ້ແກ່ຄອບຄົວຄົນທີ່ຕິດຢູ່ໃນຖ້ຳເນາະ ພີ່ນ້ອງເນາະ ກະຄົນລະ 10 20 ລ້ານ ຜູ້ບໍ່ຢູ່ດອກພີ່ນ້ອງເອີຍ ເພື່ອຈົບງານ ຫາຊິບໍ່ກົວເນາະ ພີ່ນ້ອງເນາະ. ກະຄື ຖ້າວ່າມັນເກີດຄວາມສູນເສຍອີກສອງຄົນນັ້ນ ເຮົາກໍບໍ່ຢາກເວົ້າໄປດອກພີ່ນ້ອງ ກະຢາກໃຫ້ມັນລອດເບິດທຸກຄົນຫັ້ນແຫຼະເນາະ. ຍ້ອນວ່າຄວາມທຸກຄວາມຍາກແຫຼະ ເຂົາຈັ່ງລົງໄປເນາະ ພີ່ນ້ອງເນາະ. ຢ່າເພິ່ງດຣາມາເລື່ອງລາວເລື່ອງນີ້ເດີ. ບາງຄົນເນາະ ອູ້ ບ່າວກ້ອງຈະວ່າຈັ່ງໃດ ຄອມເມັນແບບແປກໆ ຄອມເມັນແບບໃນທາງທີ່ແບບລົບແຮງເນາະ ທັງແບບລົບ ລົບອີ່ຫຼີແຫຼະ. ພວກເຈົ້າພາກັນລົງໄປເຮັດຫຍັງຫັ້ນນະ ພາກັນເວົ້າແນວນີ້ຫັ້ນນະ. ລົງໄປເຮັດຫຍັງ ທາງອື່ນຫາບໍ່ມີບໍ່ຫັ້ນນະ ທາງຫາເງິນຫາຄຳບໍ່ມີບໍ່ ບາງຄົນກໍວ່າໄປຈັ່ງຊັ້ນ ມັນກໍມີເນາະພີ່ນ້ອງ ແຕ່ວ່າບາງຄົນມັນເລືອກບໍ່ໄດ້ພີ່ນ້ອງ ບາງຄົນມັນຈຳເປັນຕ້ອງໄດ້ເຮັດ ມັນກໍເຮັດໄປຫັ້ນແຫຼະພີ່ນ້ອງເອີຍ ແມ່ນບໍ່? ສົມມຸດທາງນີ້ ມັນພໍໄດ້ພໍດີ ສົມມຸດໄດ້ຈັກໜ້ອຍໜຶ່ງ ຫຼື ສ່ຳນິ້ວກ້ອຍນີ້ ມັນກໍໄດ້ຫຼາຍແລ້ວໃດ໋ພີ່ນ້ອງ ເຖິງວ່າຄວາມສ່ຽງ ແຕ່ວ່າມັນມີຄ່າຕອບແທນສູງ ແຕ່ວ່າຄວາມຜິດພາດນະ ເຮົາກໍບໍ່ໄດ້ອ່ານໃນຈຸດໆນັ້ນ ເຮົາກໍບໍ່ຄິດບໍ່ຝັນວ່າມັນຊິເກີດຂຶ້ນ ໄພທຳມະຊາດແບບນີ້ເນາະພີ່ນ້ອງເນາະ ຕ້ອງເຂົ້າໃຈກັນເດີ ຕ້ອງເຂົ້າໃຈເພິ່ນນຳເນາະພີ່ນ້ອງເນາະ ຖືວ່າຄົນອອກມາຫ້າຄົນນັ້ນພີ່ນ້ອງ ທີ່ທາງກູ້ໄພເພິ່ນໄດ້ຊ່ວຍເຫຼືອອອກມາ ກໍຄືເພິ່ນປອດໄພ ປອດໄພເບິດທຸກຄົນແຫຼະພີ່ນ້ອງເອີຍ ຫ້າຄົນໃດ໋ເນາະ ຫ້າຄົນຄືປອດໄພແລ້ວເນາະ ຢູ່ໃນອ້ອມກອດເຈົ້າໜ້າທີ່ແລ້ວ ຢູ່ໃນອ້ອມກອດຄອບຄົວແລ້ວເນາະພີ່ນ້ອງເນາະ ກໍມີແຕ່ພັກຟື້ນຮ່າງກາຍພີ່ນ້ອງ ໃຫ້ທາງໝໍເພິ່ນດູແລເນາະພີ່ນ້ອງເນາະ ວ່າຂາດອີ່ຫຍັງເພິ່ນກໍເຊັກຮ່າງກາຍຫັ້ນແຫຼະພີ່ນ້ອງເອີຍ ສ່ວນມາກອາດຊິຂາດນ້ຳ ຂາດອັນສານອາຫານນີ້ແຫຼະພີ່ນ້ອງ ຫຼັກໆເລີຍເນາະ ເອົ້າ ພີ່ນ້ອງ ຖ້າຝາກຕິດຕາມເບິ່ງນຳກັນອີກສອງຄົນເນາະພີ່ນ້ອງ ແລ້ວກະເບິ່ງນຳກັນວ່າ ເພິ່ນຈະເປັນແນວໃດເນາະພີ່ນ້ອງເນາະ ຕໍ່ໄປເພິ່ນຈະຊ່ວຍເຫຼືອໃນທາງແບບໃດເນາະພີ່ນ້ອງເນາະ ອີກສອງຄົນເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນ ຂອບຄຸນຫຼາຍໆ ພີ່ນ້ອງທີ່ໃຫ້ຕິດຕາມຮັບຊົມບ່າວກ້ອງເດີ.